ສະບາຍດີພີ່ນ້ອງ ສະບາຍດີຕອນ 7 ໂມງປາຍພີ່ນ້ອງເອີຍ. ຕອນນີ້ກໍກຳລັງຂົນກ້າ ນ້ອງລາຊາກຳລັງຫຸບອັນນີ້ໄວ້ໃຫ້ງົວ ຕັດກ້າເອົາລົງໄປດຳນາພີ່ນ້ອງເອີຍ. ຄາດແລ້ວຮຽບຮ້ອຍແລ້ວ ດຳຢູ່ລຸ່ມກະດຳພີ່ນ້ອງເອີຍ. ມື້ນີ້ບໍ່ໄດ້ແກ່ລົງພ້ອມ ເພາະວ່າເຮົາບໍ່ໄດ້ໄຖໄວ້ເດ້ ເຮົາໄຖໄວ້ແລ້ວເຮົາແກ່ລົງພ້ອມເລີຍ. ຕື່ນແຕ່ເຊົ້າໆແລ້ວພີ່ນ້ອງ ແລ້ວກໍຊິມີເວລາມາຖ່າຍຄລິບ. ກວດເຂົ້າເລີຍ ເອົາໄວ້ໃຫ້ງົວ ງົວເຮົາມັນອຶດຫຍ້າກິນພີ່ນ້ອງເອີຍ ໃຫ້ມັນກິນບັນເທົາໄປຊະກ່ອນ ຄວາມຢູ່ລອດ. ກິນເພື່ອຄວາມຢູ່ລອດ. ແຫຼະ ຖ້າເຮົາຊິຖິ້ມຊື່ໆກໍຖິ້ມຊື່ໆນະພີ່ນ້ອງ ບໍ່ໄດ້ມີປະໂຫຍດຫຍັງ. ງົວກິນກໍຊິມີປະໂຫຍດນະ ງົວໄດ້ອີ່ມ. ຕອນນີ້ກໍຍັງມືດຟ້າມືດຝົນຢູ່ຄືເກົ່າ ແຕ່ວ່າມືດກໍບໍ່ໜາວໄດ໋ເນາະ ຊິບາງໆຈັກໜ້ອຍ. ໃກ້ຊິເບິດແລ້ວແຫຼະ ເບິ່ງອະ ພາບທາງເຂົ້າບ້ານເຮົາເລະຕຸ່ມເປະ. ສະພາບຂຶ້ນມາແຕ່ໄຖນາເນາະ ມອມແມມເບິດ ໄປແຕ່ເຊົ້າໆ. ຂົນກ້າ ຂົນກ້າ ຍາມເຊົ້າໆ ພີ່ນ້ອງເອີຍ ຊີວິດຊາວໄຮ່ຊາວນາ ນີ້ລະ ຊາວໄຮ່ຊາວນາພຸ້ນນະ. ຍັດລົງໂລດ ເອົາຕິ ນ້ອງເນີຍລົງແລ້ວ. ອາຊານະເຝົ້ານ້ອງ ນ້ອງບໍ່ທັນຕື່ນ ເພາະວ່າອາຊາຖະໜັດ ຢູ່ກັບນ້ອງອະຖະໜັດແດ່. ເນີຍກໍບໍ່ຄ່ອຍອັນນັ້ນປານໃດ. ຂົນໄປ ດຳນາ ດຳນາພີ່ນ້ອງ ບໍ່ເຫິງດອກ ອີກປະມານ 10 ວັນກໍແລ້ວ. 10 ວັນ. ຊິເຫິງຍັງ 10 ວັນ ແລ້ວໄຮ່ໃຫຍ່ແລ້ວກະ ຢູ່ຫັ້ນກະເຫຼືອ 8 ໄຮ່ບໍ 8 ໄຮ່ 7 ໄຮ່ ຢູ່ນີ້ກະເຫຼືອຢູ່ 10 ກວ່າໄຮ່ ແຕ່ກະ 7 ໄຮ່ ບໍ່ເຫິງດອກ 10 ກວ່າວັນ. ນີ້ກໍວັນທີ 8 ຂົນກ້າກ່ອນພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງເອີຍ ຮອດໄຮ່ນາອີກແລ້ວ. ມັນຍັງແໜ້ນເດ້ ມັນແໜ້ນເລີຍ ຫີນແຫ້ງໃສ່ນີ້. ເອີ ນ້ອຍລະຍະໄວ້ໃຫ້ມັນເຮີ້ຍ ມັນໜ້ານາມັນເນາະ ມັນວ່າ ໄລຍະໄວ້ໃຫ້ມັນໂລດອີເນີຍ. ໄດ້ມາເພີ່ມອີກ ສອງ ສີ່ ຫົກ ຄືຊິແລ້ວຢູ່ເນາະ ໄຮ່ນີ້ມັນບໍ່ໃຫຍ່ປານໃດເນາະ. ມັນກໍບໍ່ໄດ້ເພີ່ມແລ້ວ ບໍ່ນຳບໍ່ທັນ. ເອີ ສ່ຳກ້ວຍ. ບໍ່ໃຫຍ່ປານນັ້ນດອກ. ດຽວຂ້ອຍຄາດຄັນມັນຊິເຫັນ. ເຮົາເຫັນນີ້ຕົວໃຫຍ່ເຮົາໄດ້ຕົວນ້ອຍໂລດ. ເອີ ເຫັນຄືຕົວໃຫຍ່ນີ້ກ່ອນໆ ນີ້ກໍວ່າອັນ ເຮົາຕົວວ່າຫັ້ນ ມັນຂຶ້ນມາໃໝ່ບໍ່ຈັກປາ ປາອະໄລຄັບ ຂຶ້ນມາຄືນນີ້ແຫຼະ. ໃຊ່ ຂຶ້ນມາຕອນກາງຄືນນັ້ນແຫຼະ. ໄອ້ຕົວນີ້ ເອີ ຂຶ້ນມາແບບເພິ່ນກໍຂຶ້ນ ມັນຂຶ້ນຫ່າງເນາະ. ເອີ ປາມັນຢາກເບິດເດ້ ປາມັນຂຶ້ນເທິງເບິດລະ. ດຳໃສ່ແລ້ວກໍເລີ່ມປ່ຽນສີລະ. ປ່ຽນສີເລີຍ. ສຽງນາຊາຄືດັງແທ້. ສຽງນາຊາວ່າຄືດັງແທ້. ຢູ່ຖຽງພຸ້ນແຫຼະ. ໃສ ປາບໍ່ດຳເດ້ ນາໃຜ ນາຂັນນະ. ນ້ຳເຕັມທີ່ຢູ່ ກັນນ້ຳຫຼາຍຢູ່ແລ້ວ. ເດ້ ດຳ ດຳໝົດບໍ່ແລ້ວ ວ່າເພິ່ນໄຖໄວ້ນີ້ ກະບໍ່ມີ. ເຈົ້າຫວ່ານປຸຍມາໃສ່ແມະ ງານສອງແລ້ວແຫຼະ ປຸຍນະ ງານສອງນີ້ຫວ່ານແລ້ວ. ບາດເມຍຄັນຜູ້ຫວ່ານເອົາເລີຍເນາະ. ສຳບາຍເລີຍ ຍັງບໍ່ແລ້ວ ເມຍຄັນຄົນນີ້ແຫຼະ ເຂົາກໍຊິຖ້າດຳຄືນັ້ນແຫຼະພີ່ນ້ອງເອີຍ. ມື້ນີ້ຈັ່ງໃດກໍແລ້ວເນາະ ໄຮ່ນີ້ເຮົາວ່າບໍ່ເບິດຮອດ 300 ດອກ 200 ປາຍນີ້ແຫຼະເນາະ. ມັນບໍ່ໃຫຍ່ປານໃດດອກ ມັນແຫຼມຈ້ອຍຢູ່ບໍ່ນະ. ເຮົາວ່າມັນບໍ່ຄ່ຳຊ່ຳນະ ເຮົາວ່າ ຖ້າບໍ່ຄ່ຳຊ່ຳນີ້ ປະມານເກືອບ ປະມານທ່ຽງບ່າຍນີ້ຢ້ານແລ້ວຢູ່ເບິ່ງເລີຍ. ຕອນນີ້ ໂອ້ຍ ນ້ອງເນີຍກຳລັງຟ້ອນຢູ່ ຈັບໆຢູ່ບາດນີ້. ໃຫຍ່ແຕ່ງານນີ້ແຫຼະ ບາດນີ້ກໍນ້ອຍລົງ ນ້ອຍລົງ ແລ້ວກໍນ້ອຍລົງເບິດເລີຍບາດນີ້ ເບິດ ຮະ ແຫຼມລົງເລື້ອຍໆບໍ. ໝາເພິ່ນນີ້ກໍມານອນເຝົ້າອີກແລ້ວມື້ນີ້. ໂອ້ຍ ເປັນຫຍັງ? ສ່ວນຫຼາຍອັນຢູ່ບ້ານໃໝ່ເຂົາບໍ່ຄ່ອຍຢາກເຮັດເນາະ ມັນຫາຍາກ ຫາຄົນງານຍາກ ໃຜກໍບໍ່ຢາກເຮັດໃດ໋ ໃຜ. ຫາກຄັນບ້ານອັນຄົນມີເງິນນະ ເຂົາເຈົ້າຈ້າງແພງໂລດໃດ໋ ສາຍຖ່ານະ ອູ້ ຄັກໂລດ. ພໍ່ໃຫຍ່ຄັນຢາກໄປກໍຍ່າງໄປ ຍ່າງກໍຖືເຂົ້າໄປນຳ ລຸບ. ລຸບເລີຍ ກັບໄປກັບມາບໍ່ໄດ້ຫຍັງ ບໍ່ແລ້ວລາວກໍຊິ ແຮງລາວກໍຊິເສຍນຳທາງ ນັ້ນກໍພໍແຮງແລ້ວນະ. ເບິດເທົ່າໃດແລ້ວ. ຄັກແທ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ຊາວໄຮ່ຊາວນາເຮົາ ດຽວຫວ່ານປຸຍໄຖງານທີສອງກ່ອນບາດນີ້. ມື້ນີ້ຢ້ານຕອນບ່າຍແລ້ວ ຫຼືວ່າຕອນທ່ຽງແລ້ວໄຮ່ນີ້ ເຫຼືອຊິລົງໄຮ່ງານພຸ້ນເລີຍ ໄຮ່ໃຫຍ່ເລີຍ ມັນແລ້ວໄປຊະ ມັນຍາກຫຼາຍ. ໃຊ້ລົດພໍ່ນ້ອງມອດມາໄຖມັນເລັວແດ່ ຄາວດຽວນີ້ແຫຼະພີ່ນ້ອງເອີຍ ມັນກໍລຸຍໄປເລື້ອຍໆ ດຳໄຮ່ດຳນາ. ຢູ່ຫັ້ນງານໜຶ່ງ ຊິດຳງານເທິງກ່ອນ. ຄັກແລ້ວ ຄັກແລ້ວ ບັນຍາກາດດີແຮງພີ່ນ້ອງເອີຍ ສຸດຍອດ ສຸດຍອດ. ເລັ່ງໃຫ້ມັນ ໃຫ້ໃຫຍ່ນີ້ ໃຫ້ມັນງາມຂຶ້ນກ່ອນ ເພາະວ່າດຽວຖ້າຝົນມາແລ້ວມັນຊິຖ້ວມຕະຫຼອດແລ້ວບາດນີ້ ໜ້າລ່ອງ. ຄັນດຳແຕ່ຫົວປີລະໄຄແນ່ ມັນຂຶ້ນວິດລະວິດເລີຍ. ໃຫ້ແລ້ວໃຫ້ນີ້ ຄັນກ້າພໍດີກໍອາດຈະໄດ້ດຳໂນນຕະພຸ້ນ ໃຫ້ມັນເບິດ ແລ້ວຊິລົງໄຮ່ໃຫຍ່ໄຮ່ນີ້ ແລ້ວກໍຈົບບາດນີ້ ຂຶ້ນໂນນຢ່າງດຽວ. ກະຢ່າງເຫິງກໍ 10 ມື້ນະພີ່ນ້ອງເອີຍ ຢ່າງເຫິງກໍ 10 ມື້ກໍແລ້ວແຫຼະນະ ມັນ 10 ມື້ຮຽບຮ້ອຍໂລດ. ນ້ອງເອີຍ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ເຂົາເຈົ້າເປີດເພງສຽງດັງທາງນັ້ນ ຖ່າຍໃຫ້ເບິ່ງຍາວບໍ່ໄດ້. ດຽວຊິໄປໄຖນາໃຫ້ເຂົາເຈົ້າກ່ອນ ດຽວເຂົາເຈົ້າແລ້ວໄວເດ້ນີ້ ຫຼາຍຄົນໄຖແລ້ວກໍຊິຂາດເລີຍ. ແລ້ວຢູ່ດອກມື້ນີ້ພີ່ນ້ອງເອີຍ ໄຮ່ນີ້ ໄຮ່ລຸ່ມກໍ ຄັນແມ່ນດຳກໍເຄິ່ງພຸ້ນບໍ່ຈັກແຫຼະ. ມັນກໍຄືເວົ້າແຫຼະ ຄົນຫຼາຍ ຄັນວ່າເຈັດແປດຄົນໄປແລ້ວ ໂອ້ຍ ຄາວດຽວພີ່ນ້ອງເອີຍ ດຳໄຮ່ດຳນາບໍ່ໄດ້ເຫິງ ຄາວດຽວແລ້ວໂລດ. ດຳສອງສາມຄົນແລ້ວ ໂອ້ຍ ເພື່ອຊິແລ້ວ. ອັນນີ້ບັດຫຼາຍໆຄົນລຽນກັນລົງ ດຳຂ້ອຍດຳ ເຈົ້າດຳຂ້ອຍດຳ ຈຸບຈັບຈຸບຈັບ ຄາວດຽວ. ກ້າກໍຂົນມາໃຫ້ແລ້ວນີ້ ເຕັມທີ່ເລີຍ ບັກຫຼາຍ. ບັກຫຼາຍເລີຍ. ສຽງລົດດັງສະໜັ່ນຢູ່. ລົດມາໄດ້ເດ້ ມາກອດບໍ່? ເອົາໃສ່ແມ່ນເດ້ ຫຼືໃຜແຫຼະ.